ສະບາຍດີ, ນ້ອງຊື່ນາງ ແກັດ ດາລາລົມ. ມື້ນີ້ຊິມາອະທິບາຍກ່ຽວກັບໂຄດວັນ ແລະ ວັນທີຂອງເດືອນ 5. ດັບເບິນຄລິກໃສ່ທີ່ໂປຣແກຣມ Turbo C++. ໜ້າຕ່າງຂອງມັນກໍຈະເປັນປະມານນີ້, ໃຫ້ເຮົາຄລິກໃສ່ Start Turbo C++. ຫຼັງຈາກທີ່ເຮົາຄລິກເຂົ້າມາແລ້ວ ກະຈະເຫັນກັບໂຄດທີ່ເຮົາໄດ້ຂຽນໄວ້ກ່ຽວກັບວັນ ແລະ ວັນທີຂອງເດືອນ 5. ທັງໝົດມັນຈະມີຢູ່ 31 ວັນ. ເຮົາຊິຮູ້ໄດ້ແນວໃດວ່າວັນທີ 2 ຊິຖືກວັນພຸດ? ເຮົາກໍລອງມາຣັນເບິ່ງເລີຍວ່າ ວັນທີ 2 ຊິແມ່ນວັນພຸດແທ້ບໍ່? ດຽວເຮົາໄປລອງຣັນເບິ່ງເລີຍ. ພິມເລກ 2 ໃສ່ແລ້ວກົດ Enter. ຜົນການຣັນຂອງເຮົາວັນທີ 2 ແມ່ນກົງກັບວັນພຸດ, ກໍຖືວ່າເປັນການຣັນທີ່ຖືກຕ້ອງ ແລະ ກໍສົມບູນ. ການອະທິບາຍຂອງນ້ອງກໍໄດ້ສິ້ນສຸດລົງແລ້ວ. ຂອບໃຈ.